ແມ່ຄຳຂາວ 10,000 ກີບ ທ້າວນາງນ້ອຍ ແມ່ກະວອງ 10,000 ກີບ ສາທຸ ສາທຸ. ເອົາ ແມ່ດາເນາະ ແມ່ຄຳສອນ 10,000 ກີບ ສາທຸ ສາທຸ. ແມ່ສາຍນີ້ກະ 10,000 ກີບ ເອົາ 20,000 ກີບ ນາງຈັນທາ 10,000 ກີບ. ນາງພອນເນາະ ພອນເພັນນັ້ນແຫຼະ 20,000 ກີບ ສາທຸ ສາທຸ. ແມ່ນາງນອນເນາະ 10,000 ກີບ ສາທຸ ສາທຸ. ຕົນຍາດໂຍມ ເອົາ ຈັ່ງຊິໄດ້ເຄິ່ງຄ່າ ກໍຈະໄດ້ໄປມອບໃຫ້ທາງເຈົ້າອາວາດ ທາງຄະນະເຂດເພິ່ນເນາະ ມື້ນີ້ເນາະ. ມາອີກແລ້ວເນາະ ແມ່ກາເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເລນະ ຕັງ ພຸດທັງ ອະທິປູຊະຍາມະ. ອິມິນາ ສະກາເລນະ ຕັງ ທຳມັງ ອະທິປູຊະຍາມະ. ອິມິນາ ສະກາເລນະ ຕັງ ສັງຄັງ ອະທິປູ ສຳພຸດທັດສະ. ພຸດທະກຸນັງ ທຳມະກຸນັງ ສັງຄະກຸນັງ ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ. ພຸດທະລັດຕະນະຕະຍັງ ທຳມະລັດຕະນະຕະຍັງ ສັງຄະລັດຕະນະຕະຍັງ ອະຫັງ ພັນເຕ ໂພຊະນັງ ສາລີນັງ ພຸດທະສາວະກະສັງຄັງ ປິນດາປາຕັງ ໂສໂຫຕຸ ຕະເມທານັງ ອາສາຂະຍາວະຫັງ ສັງຄະຕັງໂຫຕຸ. ຜູ້ຂ້ານ້ອຍທັງຫຼາຍ ຂໍນ້ອມຖວາຍທານອັນນີ້ແດ່ພະສົງ ຜູ້ທີ່ມີສິນທັງຫຼາຍ, ທານທີ່ຂ້ານ້ອຍໄດ້ໃຫ້ນີ້ແລ້ວ ຂໍໃຫ້ເຖິງເຊິ່ງພະນິບພານກໍຂ້າເຖີດ. ສາທຸ ສາທຸ ອະນຸໂມທາມິ. ສະຕິປະຕັງ ອະຫັງ ອະຫັງ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ກະລະນີໂຍ ອະນຸດຕະລັງ. ໃສ່ບາດແລ້ວເລີຍເດີທຸກຄົນ ເຮົາກໍມານັ່ງ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ. ສະບາຍດີທຸກຄົນ, ຫຼັງຈາກທີ່ເຮົາຂຶ້ນມາແຕ່ວັດ ເຮົາກະມາພະທາດໂພນຕໍ່ເນາະ, ມາກັບພໍ່ກັບແມ່ ແຕ່ວ່າມາລົດຄົນລະຄັນ. ຕອນນີ້ຈັກຢູ່ໃສ ຈັກຮອດແລ້ວຫຼືຍັງ. ລາວຫາອອກມາແຕ່ເຮືອນກ່ອນຂ້ອຍອີກເນາະ. ຂ້ອຍກໍຂີ່ລົດນຳກົ້ນບັກໄວໆໜຶ່ງ ບໍ່ເຫັນນຳທາງ ຈັກໄປທາງໃດ. ອອກກ່ອນປະມານຮອດບໍ່ 10 ນາທີ. ແລ້ວຂ້ອຍກໍຂີ່ລົດນຳຫຼັງບັກໄວໆໜຶ່ງ ພັດວ່າຍັງບໍ່ເຫັນ ຕາມທາງກໍບໍ່ເຫັນ ບໍ່ແມ່ນໄປຄົນລະເສັ້ນທາງກັນບໍ່ຈັກ. ເພາະວ່າມາທາດໂພນນີ້ມັນມາໄດ້ສອງທາງເນາະທຸກຄົນ, ມາທາງລັດ ແລ້ວກໍມາທາງໂຄ້ງເນາະ. ສ່ວນຂ້ອຍຫາມາທາງລັດ, ທາງລັດກໍຄືທາງສະບາຍກວ່າ ແລ້ວກໍໃກ້ກວ່າເນາະ. ແຕ່ທາງໂຄ້ງຫາມັນກໍຊິໄກເນາະທຸກຄົນ, ໄກແລ້ວກໍຂຸມຫຼາຍ ແຕ່ບໍ່ຮູ້ວ່າລາວມາທາງໃດ ບໍ່ເຫັນ ມາກໍຮອດບໍ່ເຫັນ ໂທຫາກໍບໍ່ຮັບ. ມາກັບຫຼານເນາະທຸກຄົນນີ້ ມາກັບຫຼານນ້ອຍມິວກີ້ ແມ່ເພິ່ນຫາໄປເຝົ້າງົວ ໄປນາໄປເຝົ້າງົວເນາະ. ສະບາຍດີມິວກີ້ ປິ່ນໜ້າໃສ່ກ້ອງລະວ່າ ສະບາຍດີ ພັດວ່າປິ່ນໜ້າໄປທາງອື່ນ. ສະບາຍດີຈ້າ ຈ້າ ຈ້າ. ມື້ນີ້ມິວກີ້ມາຫຍັງ? ມາທາດໂພນ. ມື້ນີ້ມິວກີ້ມາທາດໂພນເນາະ ແຕ່ວ່າຍັງຫາແມ່ໃຫຍ່ພໍ່ໃຫຍ່ບໍ່ເຫັນ ຂີ່ລົດຈັກຄົນລະຄັນ ຈັກເພິ່ນໄປທາງໃດ. ອອກກ່ອນຂ້ອຍປະມານຮອດບໍ່ 10 ນາທີ. ຂ້ອຍກໍຂີ່ນຳຫຼັງໄວໆ ຍັງບໍ່ເຫັນຢູ່ທຸກຄົນ ຈັກໄປທາງໃດ. ແນມຫາດູພໍ່ໃຫຍ່ຄ່ະ ລາວມາຮອດແລ້ວບໍ່ ຫຼືວ່າຍັງບໍ່ຮອດເນາະ. ແມ່ນບໍ່? ຍັງບໍ່ຮອດ. ລົດກໍຫຼາຍເດ້ທຸກຄົນມື້ນີ້ ລົດໃຫຍ່ລົດຈັກຫຼາຍໆ ເພາະວ່າມັນເປັນວັນສິນຫັ້ນນະ ເປັນວັນສິນວັນພະ ຄົນກໍຊິແບບວ່າຫຼາຍໆແດ່. ຕອນນີ້ເຮົາມາຮອດ ເຮົາກໍບໍ່ທັນໄດ້ຂຶ້ນໄປຊື້ດອກໄມ້ ບໍ່ທັນໄດ້ໄປເຮັດຫຍັງຊ້ຳນະ ມາຮອດແລ້ວກໍມານັ່ງຢູ່ນີ້ເນາະ. ອັນແມ່ເພິ່ນນະຊິມາອັນສູດລົດນ້ຳທຸກຄົນ ເພາະວ່ານານໆທີລາວຊິມາເນາະ ລາວບໍ່ຄ່ອຍໄດ້ມາປານໃດ ຈັກເດືອນຈັກປີແລ້ວບໍ່ໄດ້ມາໄຫວ້ພະທາດໂພນນີ້ ພໍ່ກັບແມ່ເພິ່ນນະ. ມື້ນີ້ກໍເລີຍຄຸມລາວມາເນາະ ຂຶ້ນຈາກໃສ່ບາດຢູ່ວັດບ້ານໂຕເອງ ແລ້ວກໍຄຸມລາວມາ ມານີ້ຫັ້ນນະ ລາວກໍບໍ່ຄ່ອຍສະບາຍ ບໍ່ຢູ່ດີມີແຮງໃນກະໂຕຫັ້ນແຫຼະ ກໍເລີຍຊິມາສູດລົດນ້ຳ ຊິມາຫົດນ້ຳຫົດຫຍັງຫັ້ນແຫຼະເນາະ. ແຕ່ຕອນນີ້ຍັງຫາລາວບໍ່ເຫັນຢູ່ ລາວມາຮອດບໍ່ວະ ຫຼືຫຍັງເນາະ ຢູ່ໃສເດ ໂທຫາກໍບໍ່ຮັບທຸກຄົນເອີຍ. ແນມຫາດູພໍ່ໃຫຍ່ນະ ເມື່ອກີ້ ແນມຫາດູພໍ່ໃຫຍ່ນະນະ. ມາຍັງບໍ່ຮອດ. ມາຍັງບໍ່ຮອດບໍ່? ຂຶ້ນໄປເຮັດຫຍັງ? ດຽວເຂົາເຈົ້າຮ້າຍ. ແດດມາແລ້ວທຸກຄົນເອີຍ ເລີ່ມຮ້ອນແລ້ວ ຄົນກໍຄ່ອນຂ້າງທີ່ຈະຫຼາຍຢູ່ໄດ໋ ມື້ນີ້ເປັນວັນສິນເນາະ. ໂອ້ຍ ພໍ່ກັບແມ່ໄປໃສເດ? ໄປທຸກຄົນ ໄປຫາຊື້ດອກໄມ້ຖ້າກ່ອນເນາະ. ນີ້ເນາະທຸກຄົນ ບ່ອນສູດລົດນ້ຳເນາະ ພໍ່ກັບແມ່ຂ້ອຍຫາກໍມາຮອດເນາະ ພໍ່ກັບແມ່ຫາກໍມາຮອດ ກໍມາສູດລົດນ້ຳ. ຜູ້ໃດຊື້ລົດໃໝ່ກໍໃຫ້ຍາຄູເພິ່ນມາສູດໃຫ້ຢູ່ນີ້ເນາະທຸກຄົນ. ສະອອນເຂົາເດ້ເນາະ ໄດ້ລົດໃໝ່ມາສູດ. ວາສະໜາເຮົາຄົງໄມ່ມີປັນຍາໄດ້ຂີ່ດອກ ທຸກຄົນ. ສຳລັບໃຜທີ່ວ່າຢາກສູດລົດນ້ຳທຳມະດາກໍມາແຕກເອົາຂັນເອົາຜ້າຢູ່ໃນນີ້ ແລ້ວກໍໄປນັ່ງຢູ່ພຸ້ນເນາະ. ອັນນີ້ສູດລົດ ອັນນີ້ໃຫ້ຍາຄູເຈີມລົດໃຫ້ ສູດລົດໃຫ້. ຂວດພຽງ ຂວດນັ້ນໃສ່ນ້ຳນີ້ແຫຼະ ເດ້ນີ້ຂວດນີ້ ຫາຍເອົາຫຼາຍໆຂວດນີ້ກໍໄດ້ເລີຍ. ຊິໄປຫາໃນໃສຂວດ ບໍ່ມີແຫຼະເນາະ. ບ່ອນສູດລົດນ້ຳທຸກຄົນ ດຽວຂ້ອຍຊິໄປເລາະຖ້າກ່ອນເນາະ. ມິວກີ້ ຊິນັ່ງຢູ່ຫັ້ນບໍ່? ເອີ ນັ່ງຢູ່ຫັ້ນເລີຍຊະ ຊິໄປອັນນ່າຖ້າ. ໃນລະຫວ່າງທີ່ຖ້າໃຫ້ພໍ່ແມ່ໄປສູດລົດນ້ຳ ກະຊິມາອັນ ຊິມາຊື້ຂອງກິນຖ້າເນາະທຸກຄົນ. ໂຊນເຂົາ ທຸກຄົນມາເລາະຊື້ອັນນີ້ ອັນດັງກິ້ງໆໆ ເມືອອັນແຂນໃສ່ເຮືອນນີ້ເນາະ ນີ້ ນີ້ ສຽງດັງມ່ວນໆ. ຕ້ອງດູມິວກີ້ ກີ້ ກີ້ ຕ້ອງດູຫາ ອັນດັງກິ້ງໆ ຫັ້ນ ນີ້ໆໆ ສູດດູ ສູດ ເອີ ນັ້ນແຫຼະ. ໄປໆ ບັດນີ້ໄປ ໄປ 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 ເລາະ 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 ເລາະໄປທາງໜ້າພຸ້ນໄປ. ຢາກກິນແຕ່ນ້ຳແຫຼະ ມາແຖວນີ້ຫັ້ນ ຢ່າງແບບນີ້ຫາບໍ່ຢາກປານໃດດອກ. ຂີ້ຫູດທຸກຄົນ ໝາກຄໍ້ ນ້ຳຕານກ້ອນ ໝາກລຳໄຍ. ມາເດີ ມິວກີ້ ມາເດີ. ປາໝຶກ ປາໝຶກ ຈ້ຳປາໝຶກ ແຕ່ບໍ່ຢາກ ຈັກແມ່ນຫຍັງອັນນີ້. ຫື? ອັນເທົ່າໃດນີ້ຫະ? ເອົາສີຫຍັງເລືອກໄວ້ໄວໆ. ແມ່ ມຶງບໍ່ໄດ້ເອົາເງິນມາໃຫ້ກູນີ້ນະ ມຶງມາຜ່ານເງິນກູອີກແລ້ວກີ້ນີ້. ໃໝ່ໆຫັ້ນແຫຼະ. ເອົາ ຂອບໃຈຂ້ອຍນະແມ່ ມິວກີ້ ຂອບໃຈຂ້ອຍນະແມ່ ຂອບໃຈສາວແພນນະແມ່. ບໍ່ ບໍ່ ຖື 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 ຖືກ່ອນຈຶ່ງກິນໄປ. ຍ່າງ ຍ່າງນຳໜ້າຜູ້ ໄວໆໆໆ ພີ້ ມິວກີ້ ພີ້ ຈົນລົດໂຄມຫົວຫັ້ນນະ. ເມືອຈຶ່ງກິນເດີ ມິວກີ້ເດີ. ປີ້ງປາທຸກຄົນ ປີ້ງໄກ່. ແມ່ເພິ່ນບໍ່ໄດ້ໃຫ້ເງິນຈັກກີບນີ້ ອ້າຍນະມາກິນເງິນຫຼານສາວໄດ້ນີ້ ເຫັນບໍ່? ຮະ? ຈັ່ງໃດຈັ່ງແກະ ໄປລອງມາຫິວນ້ຳ. ຈັກພັນ? 10 ພັນນັ້ນເດ. 10 ພັນ. ຢ່າຈັບຂ້າງຫຼາຍ ມັນໜຽວນະ ມິວກີ້ເອີຍ. ທຸກຄົນ ຂ້ອຍຍັງບໍ່ໄດ້ໄປໄຫວ້ໄປຫຍັງຊ້ຳນີ້ ຖ້າຫຼານກິນສາຍໄໝ ບາຍເຕັມມືເຕັມຕີນ ໜຽວທຸຍໆ ເປື້ອນເບິດປາກນີ້. ໂອ້ ໂອ້ຍ ກິນໄວໆ ໄປລ້າງມືຢູ່ຫ້ອງນ້ຳ ມັນບໍ່ໄຫວ ມັນໜຽວ ແລ້ວກະມຸມເບິດປາກນີ້. ແຂງບໍ່? ບໍ່ ເປີດຖືກລົມອອກມາພັດໜຽວທຸຍໆ ແລ້ວກະຕິດຕິ່ງຕັ້ງ ນັ່ງຖ້າຢູ່ນີ້ ລົມໂຄດເຢັນ ນັ່ງຖ້າຢູ່ແຄມນ້ຳເນາະ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກໂຄສະນາ ຝາກຕິດຕາມແດ່ເດີທຸກຄົນ. ກອງໄວ້ຢູ່ນີ້ແລ້ວ ກິນຢູ່ໃນຖົງຫັ້ນ ບັດນີ້ຈົກກິນໃນຖົງໃຫ້ມັນເບິດ ເອົາໄປລ້າງມື ເດຽວໄປຫາແມ່ໃຫຍ່ໄດ໋ ຊ່ວຍແມ່ໃຫຍ່ໜີປະໄດ໋ນີ້. ນີ້ນະ ຈົກກິນຢູ່ຖົງນີ້ ຈົກກິນຢູ່ຖົງໃຫ້ມັນເບິດ ແລ້ວໄປຫາແມ່ໃຫຍ່ ພໍ່ໃຫຍ່ ຈັ່ງລາວເມືອປະ. ຮະ ຮະ ອີ່ມແລ້ວ ອີ່ມແລ້ວບໍ່? ພໍແລ້ວ ພຸ້ນນະ ໄປ ໄປ ໄປລ້າງມື. ຈຸດເກົ່າຈຸດເດີມ ມາຊື້ດອກໄມ້ກັບທູບ ຂຶ້ນໄປໄຫວ້ກ່ອນເນາະ ພໍ່ກັບແມ່ຂຶ້ນໄປກ່ອນແຫຼະ. ໂອ້ ໂອ້ ຫາກະໄດ້ຮອບໜຶ່ງທຸກຄົນເອີຍ ຍ່າງວຽນພະທາດສາມຮອບ ຫາກະໄດ້ຮອບດຽວ. ໄຄແຕ່ວ່າມັນບໍ່ແດດປານໃດເນາະ ຖ້າແມ່ນມັນແດດນີ້ຮ້ອນເດ້ນີ້. ຂະໜາດວ່າບໍ່ແດດປານໃດຍັງຊິເອົາໆເລີຍ. ຕອນນີ້ກໍເຮັດຫຍັງແລ້ວຮຽບຮ້ອຍແລ້ວເນາະທຸກຄົນ ກະຂຶ້ນໄປໄຫວ້ ແລ້ວກະມາຖ່າຍຮູບ. ຈ່າຍເດ້ ຈ່າຍເວ້ ແນວມຶງຊິຈ່າຍ ກູບໍ່ມີໃດ. ຖ່າຍຮູບໃບລະ 50 ພັນກີບ. ພໍ່ແມ່ຂ້ອຍ ສາວມິວກີ້ເຮັດເຊັກແນັກ ເບິ່ງແລ້ວແມ່ ຮູບອັນນັ້ນເຈົ້າເວ້ ຖ່າຍຢູ່ບ່ອນສູດຫົດນ້ຳງາມຢູ່ຕິ. ບໍ່ໄດ້ສັ່ນ ຕົວນີ້ສັ່ນ ເບິ່ງກ້ອງມັນບໍ່ໄດ້ຢາກແຈ້ງສ່ຳຕົວນີ້ເນາະ. ເຮັດຄືຮູບເກົ່ານີ້ແຫຼະ ພາບເບີໆແນວໃດກໍບໍ່ຮູ້. ເບິ່ງວ່ານີ້ຮູບພໍ່ເຮົາແຮງກະເຕັກ ອັນນີ້ແຮງຄັກ ຄືຮູບອັນແຕ່ 10 ປີທີ່ແລ້ວນີ້. ກ້ອງມັນບໍ່ຢາກແຈ້ງ ມັນເປັນແບບເບີໆແນວໃດກໍບໍ່ຮູ້ ເບີໆຂາວໆ. ເອົາທັງຢາງຄັບ ເອົາທັງຢາງບໍ່? ຖ່າຍຮູບ 50 ພັນ ບໍ່ຮອດ 100 ບາດ. ໄດ້ໄກ່ເລີຍ. ເອົ້າ ຖືດີເດີ ໄກ່ມຶງຫຼຸດນຳທາງເດີກີ້. ເຮັດແນວໃດຊິຖືເມືອໄດ້ ມັນກໍຫຼຸດແລ້ວແຫຼະຫາ. ໃຫ້ແມ່ໃຫຍ່ຖືໃຫ້ເດີ. ມິວກີ້ຖືເອງນະ ມັນຊິຫຼຸດນຳລົມເດີ. ຜູກ ຫາແນວຜູກອີກ. ມືເບື້ອງໜຶ່ງພັດຈັບໄກ່ ມືເບື້ອງໜຶ່ງພັດຈັບລົດ. ພໍດີແຫຼະ ຈັບບໍ່ດີກໍຕົກລົດ. ຢືນຢູ່ຊະ ຢືນຢູ່ທາງໜ້າ ແລ້ວກໍຕົກລົດ. ໃຫຍ່ ກິນນຳຜູ້ໃຫຍ່. ເອົາແມ່ເອງໄປໃສ່ກະຕ່າລູກໄປ. ເອົາໄປ ໄປ ເມືອ ເມືອບັດນີ້. ມາຮອດເຮືອນແລ້ວເດີທຸກຄົນ. ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່. ຂໍຕົວລາໄປກ່ອນ. ສະບາຍດີ.